ໄຟມັນອັນນັ້ນ ສ່ອງຕາ ໃສ່ກະໂປງລໍທຳບຸນ ຄືບອກໃຫ້ເຮົາໄດ້ມີຮອດຜີຮອດຄົນ ສະບາຍດີເດີຈ້າພີ່ນ້ອງ ຍາມແລງໆຄ່ຳໆແບບນີ້ ຢູ່ບ້ານສະຄຶມເໜືອພີ່ນ້ອງ ມື້ນີ້ສາວຊີມາຮ້ອງເພງຢູ່ບ້ານສະຄຶມເໜືອ ຜູ້ໃດໄດ້ເບິ່ງຄລິບນ້ອງສາວຫຼ້າກໍມາເດີ ມາເດີ ມາມ່ວນນຳກັນ ດຽວຊິພາເລາະພາຊົມພີ່ນ້ອງ ແຕ່ວ່າຕ້ອງໄປທາງນີ້ ນີ້ ນີ້ເລາະມານີ້ ທາງລົງ ບໍ່ເຕັມລົງກໍດີນະ ດຽວພາເລາະຊິກ່ອນ ແລ້ວກໍຊິພາເລາະໄປກ່ອນ ກ່ອນຍັງເວັນຢູ່ ຍັງມີຄົນເນາະ. ບ້ານສະຄຶມເໜືອ ມາຫຼິ້ນນຳກັນເດີ ມື້ແລງເດີ. ອັນນີ້ເຂົາເຮັດກອງບຸນ ເຮັດກອງບຸນກໍເລີຍລົງມາແບບນັ້ນ ມັນບໍ່ມີເລີຍ ບໍ່ ມື້ອື່ນ ຈັກແລ້ວ ມື້ອື່ນເນາະ ມື້ນີ້ ບຸນກໍຫຼາຍແດ່ ປົກກະຕິຫາ ເຂົາອາດຈະເອົາເທບວັນໄຊມາລົງແລ້ວ ບັດນີ້ເທບວັນໄຊຍົກເລີກແລ້ວ ໃຜກໍບໍ່ຢາກມາເລີຍ. ຄືວ່າແລ້ວເຂົາກໍມາບໍ່ໄດ້ ຄືວ່າແລ້ວເນາະ ນັ້ນກໍໄດ້ ມັນແພງກະດອກ ມາໄດ້ ແລ້ວກໍສ່ຽງ ບັນຫາມັນບອກວ່າມັນແພງ ໄປ ເອົາລະ ດຽວມາຫຼິ້ນເດີ. ບັນຫາມັນກໍຄືນ້ຳມັນແພງ ພີ່ນ້ອງ ນ້ຳມັນລິດລະເກືອບ 100 ບາດ 52,000 51,000 ກວ່າ ມາລໍຊົມເລັກໆນ້ອຍໆ ລືມໂທຫາອັນນັ້ນເນາະ ເອົາພໍ່ໃຫຍ່ໂງ່ນເນາະ ເຈົ້າວ່າລາວມາ ໃຜ? ອໍ ພໍ່ເຖົ້າລາວ ລືມບອກເນາະ. ມັນມີມື້ທີສອງມື້ ວັດເຂົາເຈົ້າກໍເປັນວັດເກົ່າເຕີບເນາະ ເປັນແບບໂບລານ ໂຕຫຍັງ? ນີ້ ເຫັນແຕ່ຊ່ອງອັນ ຜູ້ໄທນິວ ມໍເຕີແລ້ວ ເຫັນແບບນີ້ຕ້ອງຜູ້ໄທນິວເອົາໄປເວົ້າ. ອັນນີ້ນະພະຍານາກ ອັນນີ້ນະສິງ ອັນສິງ ພະຍານາກກັບສິງໂຕ ເຮັດຄືບ້ານເຮົາ ເປັນຊົງແບບເກົ່າໆ ໂບລານ ແລ້ວມີອັນນັ້ນພ້ອມເດ້ ຕັ້ງ ມີກະໂປງ ຈັກແມ່ນຊ່າງສິລະປະຈາກອັນອານາຈັກໃດມາເຮັດ. ແຕ່ວ່າພາມານັ່ງ ບັດນີ້ໂທລະສັບ ລ້ວຈະໄດ້ກິນລູກຊີ້ນ ພໍ່ຄ້າແມ່ຄ້າລູກຊີ້ນກໍບໍ່ມີຈັກຮ້ານ ສ້າງບໍ່. ແລ້ວພີ່ນ້ອງເອີຍ. ວົງໃຫຍ່ກໍຍົກເລີກພີ່ນ້ອງເອີຍ ເພາະວ່າມາບໍ່ໄດ້. ຖ້າເຮົາມາລົງກໍສ່ຽງກັບການແບບວ່າບໍ່ມີຄົນມາກິນເນາະ. ອັນນີ້ວົງນ້ອຍເນາະ ເປັນເຈົ້າພາບ ເຈົ້າບ້ານ ຫົວໜ້າບ້ານເພິ່ນຈ້າງມາ ໄດ້ບໍ່ໄດ້ກໍຕາມນັ້ນ ມາງານບຸນເພິ່ນຊື່ ບໍ່ໄດ້ງານກອງບຸນ. ເອົາໄປມາແລ້ວ ຂອງເຂົາຢູ່ເທິງເຮົາ ເຮົາບໍ່ໄດ້ຍິນ ສູ້ເຂົາຊ້ຳ ບໍ່ຕ້ອງລົງໄປລູກ. ໄປພີ່ນ້ອງເອີຍ ລົງລຸ່ມ. ໄປເບິ່ງເວທີເຮົາກ່ອນ. ໄຟສະປອດໄລ້ຄັກເລີຍ ໄຟສະປອດໄລ້ຄັກເລີຍ. ຂອງໃຜ? ຢ້ານອ້ວນ. ມາພີ່ນ້ອງ ກິນເຂົ້າເດີ ກິນເຂົ້ານຳກັນ ເພິ່ນຍໍພາເຂົ້າມາໃຫ້ກິນ. ກິນແມ່ເຂົ້ານີ້ອ້າຍ. ກິນແລ້ວຂ້ອຍເອົາລົງມາໃຫ້ເພິ່ນ. ເຮົາຈະຍໍພາເຂົ້າລົງມາໃຫ້. ຂ້ອຍເອົາໄວ້ສາມສີ່ຍົກພຸ້ນແຫຼະ ທອດແຈກພຸ້ນແຫຼະ. ມາລູກຊາຍເຂົ້າໄປ ເອົາເລີຍ ເອົາມາໄດ້ກັນຢູ່ໃນວະ. ກິນແລ້ວ. ຂຶ້ນໄປກິນນຳກັນລະສາມຄົນ. ໄປກິນຊອຍຈຸຢູ່ເທິງ. ມາກິນເຂົ້າ ພໍດີເລີຍ. ພວກແມ່ບ້ານ ຄືວ່າມີແຕ່ຜູ້ບ່າວເດ້ບໍ? ຄືມາມີແຕ່ຜູ້ບ່າວແທ້ ຜູ້ສາວໄປຊິມີແຕ່ໝໍຜູ້ດຽວ. ຜູ້ບ່າວເດີ ເດີ ກັບຄຸນແມ່. ເລີ່ມແລ້ວ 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 ເລີ່ມເຂົ້າທີ່ເຂົ້າທາງ. ມາເດີຈ້າ. ເອົາ ຜູ້ທີ່ຕັ້ງຊ້ອມເຮົາກໍໄດ້ເນາະ ລໍຖ້າບັນດາແຂກບັນດາທ່ານລົງມາເນາະ. ມື້ນີ້ນັກຮ້ອງນັກສິນລະປິນເຮົາມາຫຼາຍພີ່ນ້ອງເນາະ. ມາຈາກທາງໄກກໍມີ ຈາກທາງໃກ້ກໍມີເນາະ. ພິເສດ ພິເສດກໍນັກຮ້ອງດັງທີ່ເດີນທາງມາຈາກເມືອງໄຊພູທອງ. ນ້ຳແຂງກັນລາວໄດ້ບໍ່ໜ້ອຍໜຶ່ງ. ທາງນ້ອງສາວຫຼ້າ ສຸພັນນີ ສີແກ້ວ ເພິ່ນກໍເດີນທາງມາຮອດເປັນທີ່ຮຽບຮ້ອຍແລ້ວເນາະ. ເອົາ ລໍຖ້າແຕ່ບັນດາແຂກບັນດາທ່ານເຮົາ ຫຼັງຈາກກິນນ້ຳກິນເຂົ້າກິນປາແລ້ວ ຖ້າແປ້ງແຕ່ງຕົວແລ້ວກໍພາກັນຈັບຈອງ ເອົາຄືຟ້ອນລົງມາເດີພີ່ນ້ອງເດີ. ມັນບໍ່ໄດ້ແລ້ວລູກ ທາງນີ້ບໍ່ໄດ້. ບໍ່ໄດ້ເອົາຫຼາຍ ເອົາ ຊິແບ່ງເອົາເຄິ່ງໜຶ່ງນະ ແບ່ງເອົາເຄິ່ງໜຶ່ງດອກ ນ້ຳກ້ອນນຳ ມັນເຕັມກໍຊິເອົາອອກ ມັນມີຫຼາຍແພັກ ຫຼາຍແພັກຢູ່ ບໍ່ໄດ້ເອົາລົງມານີ້ເຄິ່ງໜຶ່ງ. ເອົາໜ້າໂຕະເບິ່ງຊະ ໜ້າໂຕະເບິ່ງ ຫຼືວ່າເອົາໃສ່ສອບແລ້ວໃສ່ລໍ້ຊຸກລົງມາບໍ່ໄດ້ບໍ່? ໂອ້ຍ ມັນບໍ່ມີຮອດສອບ ຢາກເອົາຍໍທັງກະຕິກໃສ່ລົດລົງມາໂລດ. ກະຖັງໂລດບໍ່? ກະຖັງ ກະຖັງມັນນະ. ກະຖັງມັນບໍ່ລົງດອກ. ມັນຊິລົງບໍ່ລົດນີ້ ມັນບໍ່ລົງຊິລົງ. ມັນບໍ່ໄດ້ໃຫຍ່ປານໃດກະຖັງ. ເອົາ ຍັງໄງໃສ່ຊ່ວຍເຂົ້າມາເດີພີ່ນ້ອງເດີ. ດຽວທີມງານເຮົາກໍຢູ່ ດຽວແຜ່ນ້ຳມັນ ໂຕກ່ອນ ບໍ່ໄດ້ບໍ່? ນ້ອງເດີພີ່ນ້ອງ. ເອົາແຜ່ນ້ຳມັນ ຄັນຝົນຕົກກໍຂຶ້ນບໍ່ໄດ້ເດີພີ່ນ້ອງ. ຍັງຫາຄົນລົງມາກິນຢູ່ຈ້າພີ່ນ້ອງ. ໂອເຄ ດຽວສາວສຸນີກໍຊິລົງບັນຍາກາດໃຫ້ເບິ່ງກ່ອນພີ່ນ້ອງ. ເອົາເດີອີ່ແມ່ເດີ. ຈັກຮອບ ຈັກ